ຢູ່ ຜ່ານຢູ່ບໍ່ບຸ ລາວວ່າ. ຖ້າລູກພີ່ໃຫຍ່ມາຕວດຢູ່ ທາສີນີ້ຜ່ານຢູ່ບໍ່ ລາວວ່າ. ຄັນບໍ່ຜ່ານນີ້ກໍຈະໄດ້ເອົາໃໝ່ອີກແລ້ວ ລາວວ່າ. ໂອ້ຍ ຜ່ານຈັ່ງໃດດຳ. ຫັ້ນ ບໍ່ໄດ້ສີນີ້ ເຮົາທາໄປແລ້ວກໍຍັງຄືເກົ່າ. ເຂົາເຈົ້າໃສ່ນ້ຳມັນຫຼາຍຮະ. ບໍ່ ຄືເຈົ້າເວົ້າຫັ້ນແຫຼະ ໃສ່ກະ ໂອ້ຍ ໄປເຊື່ອເຈົ້າໄປ. ໄປ ເອົາ ຈະຕີໄປຊິບໍ່? ຢູ່ໃນໄປເລີຍ. ຮະ? ຈະຕີມັນນີ້ແຫຼະ ເຊົ້ານີ້ກໍໄດ້ ຕີແລ້ວຍັງໄດ້ຖອກ. ບໍ່ໄດ້ວ່າຕົງໆ. ເອົາ ເຈົ້າຖອກລົງເລີຍ ເຂົາເບິ່ງຫາສີມັນຈະບໍ່ຕິດ ເບິ່ງໄປເບິ່ງສີນະເສືອກ. ເອົາແມ່ ຄວາມຈິງເປັນສິ່ງທີ່ບໍ່ຕາຍໄດ້ເອີຍ. ສາລະພາບຕອນນີ້ຍັງບໍ່ສາຍເດ້. ເບິ່ງແຕ່ການທາກໍຮູ້ ເຈົ້າຖອກເລີຍນີ້ ສີມັນ ນ້ຳມັນຢູ່ເທິງ ມັນບໍ່ໄດ້ຕີ. ເອົາດີໆ. ບໍ່ໄດ້ຕີຫັ້ນບາດນີ້. ຕີ ຕີຢູ່ໜ້ອຍໜຶ່ງ. ຍອມຮັບເລີຍເດີ ໄປທາມັນກໍມັນຊິຕາຍ. ໜ້ອຍໜຶ່ງເນາະ. ໂອ້ຍ ຫົວຊະດອກພີ່ນ້ອງເອີຍ ຈັກວ່າໂດນກໍໄດ້. ມັນບໍ່ຄືທຳໄມເລີຍເນາະ. ໂດຍ ແມ່ນ. ເບິ່ງເຈົ້າເປັນຄົນລາວ ມັນກໍຖາມກ່ອນເດີ. ລອງເບິ່ງ ລອງເບິ່ງ. ບໍ່ນາ ມັນຕ່າງຢູ່ນະ. ໄມ້ອັນນີ້ທາໄປໄດ້ກໍຍັງຄືເກົ່າ ທາໄປໄດ້ກໍຍັງຄືເກົ່າ. ຈັກຮອບແລ້ວນີ້? ສາມສີ່ຮອບແລ້ວໄດ໋. ສາມສີ່ຮອບແລ້ວ. ມັນຍັງ ເປັນນຳໄມ້ບໍ່? ສີເທັນນົງເທັນເນີກໍໄດ້ໃສ່ແລ້ວລະຫວາ? ໄດ້ ສ່ວນປະສົມເພິ່ນນະ. ມັນຄືຈັ່ງວ່າບໍ່ອອກອັນນັ້ນເນາະ. ມັນຄືຈັ່ງວ່າບໍ່ອອກຂາວຄັກແທ້. ເຮົາກໍຕີຄັກໆແລ້ວໄດ໋. ບໍ່? ຍັງໃຊ້ສີຟ້ານີ້. ໂອ້ ຕາຍ. ໃຫ້ເພິ່ນມາເບິ່ງກ່ອນ ມັນບໍ່ຄັກບໍ່ແນ່ກໍໃຫ້ເພິ່ນ ລຳໃໝ່ ລຳໃໝ່. ຫັ້ນນະ. ມັນກໍຍັງບໍ່ກິນເດ້ໂຕນີ້. ອີກລ້ານໜຶ່ງກໍອັນນັ້ນບໍ່? ອີກລ້ານໜຶ່ງກໍມັນເພິ່ນເວົ້າວ່າໃຫ້ເພິ່ນຂຶ້ນມາເບິ່ງກ່ອນ. ໂດຍ. ເຮົາປຸງ ເຮົາກໍໃສ່ຄືເພິ່ນເວົ້າແລ້ວ ນ້ຳຈອກໜຶ່ງ. ສີຫັ້ນໃສ່ຢ່າງລະໜ້ອຍເອົາ ເພິ່ນວ່າ. ຢ້ານມັນໃສ່ນ້ຳຫັ້ນຈອກໜຶ່ງ. ອັນເທັນເນີຫັ້ນບໍ່? ມັນບໍ່ຄັກບໍ່ແນ່ແລ້ວ ເຮົາຊິຂຶ້ນໄປເບິ່ງອີກຮອບໜຶ່ງ ເພິ່ນວ່າ. ແຕ່ຢ່າດອກ ໄອ້ນ້ອງກັນເວົ້າໄປນັ້ນກະເຫັນໃຈກັນ. ໂດຍ. ເອົາ ກໍມີແຕ່ວ່າດຽວເບິ່ງອີກ ຖ້າເບິ່ງອີກເນາະ. ມັນກໍຍັງຂາວ ຍັງກິນບໍ່ຄັກຢູ່ຄືວ່າຫັ້ນແຫຼະ. ແມ່ນ. ໃຫ້ມັນ ມາເພິ່ນມາ ເພິ່ນໃຫ້ເພິ່ນທາ ໃຫ້ມັນຈັດຈ້ານອີກຈັກໜ້ອຍໜຶ່ງແດ່. ແມ່ນ. ຈັ່ງງາມ. ໃຫ້ເພິ່ນເບິ່ງ. ໂດຍ. ນະ ເຮົາກໍບໍ່ເຄີຍທາສີຈັກເທື່ອເນາະ. ໂດຍ. ແຕ່ເຮົາກໍບໍ່ເຄີຍເຮັດແດ່. ເອົາມາລອງເບິ່ງ. ເປັນງານປູນງານຫຍັງເຮົາໄດ້ເລື່ອງ. ຖະໜັດບໍ່ຕອນນັ້ນນະ? ຖະໜັດ. ໂຕນີ້ລະຢາກຍອມແລ້ວ. ບໍ່ຕິ ບໍ່ຕິ. ເອົາ ສະບາຍດີເດີ ອ້າຍງາມມ່ວນເດີ. ສະບາຍດີ ສະບາຍດີ. ເອົາ ພີ່ນ້ອງ ກາບທັກທາຍສະບາຍດີ ແລະ ສະຫວັດດີກັນອີກຄັ້ງໜຶ່ງເດີ ພີ່ນ້ອງເດີ. ພົບເຈີກັນເນາະ ໃນຄລິບນີ້ກໍພໍດີທາງບ່າວຕູນກໍໄດ້ຈັດຕຽມແນວຢາກແນວກິນມາໄວ້ໃຫ້ທາງພໍ່ຕູ້ລາວເນາະ ຊື້ຜັກຊື້ຫຍ້າແລະເຂົ້າມາໄວ້ກ່ອນ. ເລື່ອງອາຫານການກິນ ບ່າວຕູນຊິອອກໄປເອົາອີກຮອບໜຶ່ງ ພໍດີມັນກະມັນຫຼາຍນະພີ່ນ້ອງເອີຍ. ກໍເລີຍທ່ຽວເອົານີ້ແຫຼະ ເທື່ອລະ ເຈົ້າວ່າເຈົ້າມັນບໍ່ມີແນວຈັບລະ ໃຫ້ນ້ອງອອກໄປຈັບນຳກໍໄດ້. ໂດຍ ຍັງເຫຼືອແຕ່ກັບເຂົ້າ ເຮົາເອົາໄດ້ຜັກໄດ້ຫຍ້າມາໄວ້ໃຫ້ລະ. ອອກໄປແລ້ວກໍຊິໄດ້ເອົາເຂົ້າມາອີກ ມື້ນີ້ກໍຊິວິດລັອກບັດນີ້. ແມ່ນ ເພາະວ່າມັນຍັງເຫຼືອແຕ່ໝູ ສົມມຸດວ່າມັນເຫຼືອນະ. ໂດຍ ມັນເຫຼືອແລ້ວຊິອອກໄປຈັບເອົາ. ໄດ້ຢູ່ອ້າຍ ໄດ້ຢູ່ ຂອບໃຈຫຼາຍໆເນາະ. ພໍດີມາອັນນີ້ຖ້າ ພີ່ນ້ອງເອີຍ ຖືວ່າຖ້າໄປລະຮອບໜຶ່ງວ່າຊັ້ນຊະ. ນີ້ແຫຼະ ເປັນ ທຳນອງນີ້. ມື້ອື່ນພີ່ນ້ອງ ແມ່ນຫາແຂກຫາຄົນມາ ຍົກຍໍແລ້ວບາດນີ້ ວ່າແລ້ວຈັ່ງກົດນອກໂຕນີ້ເນາະ ຍັງລະຄົງລະຄົວນຳແດ່ໜ້ອຍໜຶ່ງ ຊ່ວງນີ້ກໍໄດ້. ໃສທາງແມ່ຕູ້ເພິ່ນຢູ່ຢູ່ບໍ່? ຢູ່ຢູ່ບໍ່ແມ່ຕູ້ເພິ່ນ? ຢູ່ຢູ່ເນາະ. ເພິ່ນຖ້າອັນນີ້ຢູ່ ຜ່ານຢູ່ບໍ່ບຸລາວວ່າ. ຖ້າລູກພີ່ໃຫຍ່ມາຕວດຢູ່ ທາສີນີ້ຜ່ານຢູ່ບໍ່ລາວວ່າ. ຄັນບໍ່ຜ່ານນີ້ກໍຈະໄດ້ເອົາໃໝ່ອີກແລ້ວລາວວ່າ. ໂອ້ຍ ຜ່ານຈັ່ງໃດດຳ. ຫັ້ນ ບໍ່ໄດ້ສີນີ້ ເຮົາທາໄປແລ້ວກໍຍັງຄືເກົ່າ. ເຈົ້າໃສ່ນ້ຳມັນຫຼາຍຮະ? ບໍ່ ຄືເຈົ້າເວົ້າຫັ້ນແຫຼະ ໃສ່ກະ ໂອ້ຍ ໄປເຊື່ອເຈົ້າ ໄປ ເອົາ ໄປເອົາມາກ່ອນໄປ. ເບິ່ງການທານີ້ໃສ່ນ້ຳມັນຫຼາຍໂພດ. ເທຣນເນີຫຼາຍເນາະ. ໃສ່ຫຼາຍໂພດ. ເທຣນເນີຫຼາຍ. ກໍໄດ້ວ່າທາຈົນສອງຮອບຈົນຂາວຂ້າງໃນ ມາເບິ່ງວ່າຍັງບໍ່ໄດ້. ວ່າແລ້ວນະ ວ່າໃຫ້ມາເຮັດວຽກ. ໂອ້ຍ ຢາໄດ້ຮອບໜຶ່ງ ຍັງມີເວລາຢູ່. ໄດ້ຢູ່ດອກ ແຮງຢູ່ດອກ. ອັນນີ້ຊິທາອີກຮອບສອງຮອບ. ບາງເທື່ອຂຶ້ນຕອກ ເອົາສີຫຍັງ ເອົາເກັບສີອີກເທື່ອໜຶ່ງ. ໂດຍ ເປື້ອນ. ຢ້ານບັດຍາມເຮົາຂຶ້ນຕອກຂຶ້ນຫຍັງຫັ້ນແຫຼະເນາະ. ເປື້ອນມັນຈັບ. ລາວກໍຍັງຈົ່ມຢູ່ເລີຍ ໂອ້ຍ ຈັກຊິເປັນຈັ່ງໃດແລ້ວລາວວ່າ. ລູກພີ່ມານີ້ ຄັນເພິ່ນວ່າບໍ່ຜ່ານກໍແມ່ນໄດ້ທາໃໝ່ແລ້ວລາວວ່າ. ຄືໄດ້ວ່າຜ່ານ. ມັນເປັນດຳໆຢູ່ ບອກຈົນບໍ່ເຫັນ ຈົນບໍ່ເຫັນໜ້າໄມ້. ຂາຍໜ້າຂາຍຕາໝູ່ບ້ານແທ້ວ່າ. ຈັກຊິວ່າແນວໃດເນາະ ສະບາຍດີເດີ ສະບາຍດີ. ກໍຕະຫຼົກໄປອີກຢ່າງໜຶ່ງ. ລາວວ່າສຸດແລ້ວ ລາວວ່າ ສະບາຍດີອ້າຍ ສຸດແລ້ວບໍ່ຕູນເດີ ລາວວ່າ. ຢູ່ໃນໃຈຢູ່ແລ້ວວ່າ ປ້າຍມາເຮັດຜູ້ດຽວນີ້ ສຸດແລ້ວລາວວ່າ ທາຫຼາຍຮອບແລ້ວ ມັນຍັງ ມັນຕິໄມ້ພຸ້ນແຫຼະ ລາວກໍໄດ້. ບໍ່ວ່າຕິວ່າ. ບາງທີການປະສົມລາວໃສ່ຫຼາຍໂພດມັນຈາງ. ສີຈາງ ສີຈາງ ເນາະ. ໂດຍ. ສ່ຳນີ້ເຮົາກໍຮູ້ແລ້ວເນາະ. ໂດຍ. ຕົວໄຫນຄັກແລ້ວ ບໍ່ຕິດເລີຍ. ຍັງຕົວນີ້ ຕ້ອງເອົາອີກຮອບ. ຈະໄດ້ລຳເບິດທຸກແຜ່ນນັ້ນແຫຼະນີ້. ເພິ່ນກໍບອກໃຫ້ມາເບິ່ງ ຄິດວ່າເພິ່ນທາສອງຮອບແລ້ວນະ. ໂດຍ. ສາມຮອບຄັກແນ່ແລ້ວ ຈັກຮອບໄປທາສີສາມແລ້ວວ່າຊັ້ນ. ໂອ້ຍ ຂາຍໜ້າຂາຍຕາໝູ່ບ້ານແທ້ວ່າ. ມັນເປັນໄມ້ຕົວນີ້ແຫຼະ. ເຮົາທາສາມຮອບ ມັນທີແລກກໍຕ້ອງແບບເອົາພໍໃຊ້ແລ້ວ. ຕ້ອງເຂັ້ມເຕີບແລ້ວວ່າຕິ. ເບິ່ງແລ້ວບໍ່ຮອດປານນັ້ນ ມັນເຂົ້າອີກເດ້. ໂອ້ ມັນລັກນອນບໍ່ເຈົ້າ? ເພິ່ນທາຮອບດຽວໄປນອນຢູ່ຈັ່ງ. ໂອ້ຍ ຢ່າຫົວເລີຍເນາະ. ທາແລ້ວໄປຫາລັກນອນ. ມື້ເຊົ້ານີ້ພາກັນເຮັດຢູ່ພຸ້ນ ສອງຄົນນີ້ພາກັນເຮັດຢູ່ພຸ້ນນະ. ແບ່ງເພິ່ນມາ. ເພິ່ນຈັ່ງຊິງມາເອງເພິ່ນແຫຼະ ເພິ່ນຈັ່ງແຕກວົງເອງເພິ່ນແຫຼະ. ທີແລກກໍຜູ້ຂ້າວ່າຜູ້ຂ້າຊິມາເອງ ໃຫ້ເພິ່ນສອງຄົນ. ໄປສອບຖາມແລ້ວບາດນີ້. ບັດນີ້ກໍເລີຍວ່າເພິ່ນຍັງມາເຮັດ ກໍເລີຍປ່ອຍເພິ່ນມາ ໃຫ້ເພິ່ນສະແດງແດ່ວ່າຊັ້ນ. ໃຫ້ເພິ່ນໂຊສີມືແດ່ວ່າຊັ້ນເຖາະ. ເພິ່ນວ່າມື້ອື່ນຂ້ອຍຊິໄປທາສີເດີວ່າຊັ້ນ. ໂດຍ. ແລ້ວວ່າເຮົາຊິໄປທາສີເດີມື້ອື່ນ ໄປກໍໄປວ່າ. ກໍຄິດຢູ່ດອກຢູ່ໃນໃຈວ່າ ຜ່ານຢູ່ບໍ່ເນາະ. ຜ່ານເລີຍແຫຼະດຽວນີ້. ກໍຄິດວ່າມັນມີເວລາຢູ່ນະ ກໍຕອນບ່າຍຊິມາກວດເບິ່ງ ຄັນຖ້າຜ່ານກໍຊິຊ້ຳງານແລ້ວກໍ ໂດຍ. ກໍຍັງມີເວລາເຮັດຢູ່. ຊື່ເລກມັນບໍ່ຖືກເນາະ. ບໍ່ຊີຣຽສດອກ ຊີຣຽສບໍ່ໄດ້ດອກ ບໍ່ຖືກກໍຖືວ່າ ໂດຍ ເປັນເລື່ອງຕະຫຼົກໆກັນໄປ. ບໍ່ເປັນຫຍັງ ບໍ່ເປັນຫຍັງ ຊ້ຳອີກຮອບໜຶ່ງກໍໄດ້ ເພາະວ່າເຮົາກໍສີຫຍັງເຮົາກໍມີເຜື່ອຢູ່ແລ້ວ. ຈົ່ມກັບປະຕູວ່າຜ່ານຢູ່ບໍ່ເນາະ. ຊິຜ່ານຢູ່ບໍ່ປະຕູນີ້ວ່າຊັ້ນ. ຟັງເບິ່ງຫົວໜ້າເຮົາມາຕວດງານອີກເທື່ອໜຶ່ງແຫຼະລາວວ່າ. ຊິວ່າແນວໃດ. ຈັ່ງວ່າຖ້າເບິ່ງເດີວ່າ. ເຮົາກໍວ່າສຸດແລ້ວລະ ເປັນນ້ຳໄມ້ບໍ່ຈັກລາວວ່າ. ໂອ້ ກໍວ່າສີບໍ່ກິນໄມ້ນີ້ກໍຖືວ່າສີບໍ່ດີແລ້ວວ່າ. ລາວຄິດໃນໃຈນະ ລາວປະສົມສີຈາງ. ຢ້ານບໍ່ໄດ້ມາດຕະຖານມັນເນາະ. ໂດຍ. ຢ້ານໃຊ້ເທຣນເນີຫຼາຍ ແຕ່ສີໜ້ອຍ ແລ້ວມັນອາດຊິບໍ່ແພ້ຕົວນັ້ນ. ກໍບໍ່ເສຍຫາຍດອກພີ່ນ້ອງເອີຍ ບໍ່ເສຍຫາຍດອກ. ໂດຍ. ເກັບງານໜ້ອຍມາ. ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ດຽວຄ່ອຍເອົາອີກຮອບໜຶ່ງກໍໄດ້ ເພາະວ່າຄຳວ່າໃສ່ເຂັ້ມໆແດ່ນີ້ ມັນກໍຊິຂາວຈັ້ວະເລີຍແຫຼະ. ໂດຍ. ຄັກໆ ມີແຕ່ວ່າ ເອົາ ມາແລ້ວ. ໂອ້ຍ ອ້າຍອາດຫົວຂວັນລາວລະບາດນີ້. ຫາຫຍັງບາດນີ້? ຫາຫຍັງ? ຫາຫຍັງລະ? ຫາຫຍັງເດ້ບາດນີ້? ຫາຫຍັງ? ຫາໄມ້ ໄມ້ຫຍັງ? ອັນໃຊ້ມື້ເຊົ້ານີ້ບໍ່? ບໍ່ ໄມ້ເຮັດຫຍັງ? ໄປຕີສີ ໄປຕີສີ ໄມ້ຄ້ອນແຫຼະ ຕີສີໃຫຍ່ຫຍັງ? ສີຢູ່ກົກໄມ້ບໍ່? ສີໃດ? ເອີ ສີກົກໄມ້ກໍພຸ້ນແຫຼະ ສີກົກໄມ້ນັ້ນ. ໂອ້ຍ ກົວເດ້. ເອີ ແມ່ນບໍ່? ເອີ ໂອ້ ນີ້ແຫຼະເຮືອນປະຕູລາວກໍໄດ້ ພີ່ນ້ອງເອີຍ. ຜ້າກະຈົງກະຈາດລາວກໍໄດ້. ບັດໜ້າໜາວມານີ້ ໂອ້ຍ ພໍແຮງແລ້ວເນາະຕູ້ເນາະ. ໂອ້ຍ ເອີ ເຢັນກົ້ນວອຍວອຍແລ້ວອັນນີ້. ມັນບໍ່ແມ່ນ ເອົາໄມ້ຍາວຕີມັນກ່ອນ. ເອີ ໄມ້ບໍ່? ເອົາແຕ່ນ້ຳມັນໄປຈາກທາງໜ້າ ຕ້ອງຕີສີມັນແຕກຈັ່ງມັນຂະຫຼົ່ນ. ເອີ ຊິໄປເອົາແຕ່ທາງໜ້າມັນ ຕົ້ນເປັນຢາງ ມັນຈະມັນບໍ່ຕິດ. ຕົວນັ້ນແຫຼະສຳຄັນເລີຍແຫຼະ ຕົວນັ້ນເນາະ. ນ້ຳຢາມັນບໍ່ທັນຕີ ມັນແຍກ ມັນປະເຫິງເລີຍສີ. ໂດຍ ອັນນີ້ມັນນອນເດ້ນີ້. ດຽວເອົາຕົວນີ້ແລ້ວນີ້ໄປທານີ້ ມັນຈະບໍ່ຕິດນີ້ ເປັນນ້ຳມັນເລີຍ. ແມ່ນແລ້ວ ເພິ່ນວ່າຖອກລົງເລີຍນະ. ເບິ່ງເດີ ມັນຊິຕ່າງກັນໂລດ ໄປທາ. ເບິ່ງເອົາ. ຈະຕີໄປຊິບໍ່? ຢູ່ໃນໄປເລີຍ. ຮະ? ຈະຕີມັນນີ້ແລ້ວເຊົ້ານີ້ກໍໄດ້ ຕີລາຍັງໄດ້ຖອກ. ໂອ້ຍ ວ່າຕົງໆ. ເອີ ເອົາ ຈະຖອກລົງເລີຍ ເຂົາເບິ່ງໃຫ້ສີມັນຈະບໍ່ຕິດ ເບິ່ງໄປເບິ່ງສີນະເສືອກນະ. ເອົາແມ່ ຄວາມຈິງເປັນສິ່ງທີ່ບໍ່ຕາຍໄດ້ເອີຍ. ສາລະພາບຕອນນີ້ຍັງບໍ່ສາຍເດ້. ເບິ່ງແຕ່ການທາກໍຮູ້ ຈະຖອກເລີຍນີ້ ສີມັນ ນ້ຳມັນຢູ່ເທິງ ມັນບໍ່ໄດ້ຕີ. ເອີ ເອົາດີໆ. ບໍ່ໄດ້ຕີຫັ້ນບາດນີ້. ຕີ ຕີຢູ່ໜ້ອຍໜຶ່ງ. ຍອມຮັບເລີຍເດີ ໄປທາມັນມັນຊິຕາຍ. ເອີ ໜ້ອຍໜຶ່ງເນາະ. ໂອ້ຍ ຫົວຊະດອກ ພີ່ນ້ອງເອີຍ ຈະບໍ່ຕູນກໍໄດ້. ບໍ່ໝັ້ນໃຈວ່າເດີ. ເບິ່ງການຍິ້ມຄືຊິຕົວະນີ້. ເອີ ລັງເລຢູ່ເດ້. ລັງເລຢູ່. ເອີ ຊິບອກດີບໍ່ນະ. ໂອ້ຍ ລອງເບິ່ງບາດນີ້. ນີ້ເປັນສີທີ່ເທນເນີ ສ່ວນປະສົມເພິ່ນ. ບໍ່ໃຫ້ມັນໜຽວຊີ້ດອກ. ໂດຍ. ມັນໜຽວມັນທາຍາກ. ເພື່ອໄວ້ລ້າງຫັ້ນລ້າງນີ້. ເອົາຕົວໃດຂຶ້ນ? ກວດສາມຮອບ ເຂົາວ່າຕ້ອງໄດ້ສາມຮອບ. ຄຳວ່າສອງສາມຮອບແລ້ວຕິ. ແມ່ນ. ເຮັດມາຄືທຳໄມ້ມັນບໍ່ຕິດ ມັນສີໄມ້. ມາລອງເບິ່ງບັດ. ມັນບໍ່ຄືທຳໄມ້ເລີຍເນາະ. ໂດຍ. ເປັນສີໄມ້. ແມ່ນ. ເກັບອອກ. ບອກໃຫ້ຕີສີຕີເຫິງເດີ. ຂ້ອຍລະເຫັນເບິ່ງລາວເຄືອບໄມ້ຕົວທຳອິດນະ ຄືຊິແມ່ນລາວເອົາຖອນອອກເລີຍ ລາວບໍ່ໄດ້ຕີທາງໃນ. ສີມັນຍັງອັນນີ້ຢູ່. ມື້ໜ້າມາກວດກັນ. ເບິ່ງເຈົ້າແມ່ນຄົນລາວ ມັນກໍຖາມກ່ອນເດີ. ເອີ ລອງເບິ່ງ ລອງເບິ່ງ. ບໍ່ນາ ມັນຕ່າງຢູ່ນະ. ເອີ ມາທາໃໝ່ເດີ ເຂົາບໍ່ຜ່ານເດີ. ນີ້ມັນຕ້ອງແນວນີ້. ຕ້ອງບໍ່ເຫັນເນື້ອໄມ້. ແມ່ນ. ທັງສາມຮອບຍັງເຫັນຢູ່ວະ ທາງນີ້. ສີ ຖືວ່າສີບໍ່ຜ່ານແລ້ວ. ສີບໍ່ໄດ້ແລ້ວສີ. ສີເບິດຄຸນນະພາບເທົ່ານັ້ນແຫຼະ. ໃສແມ່ຕູ້ ເພິ່ນຢູ່ເຮືອນຢູ່ບໍ່ຕູ້? ຢູ່ຢູ່ບໍ່? ແລ້ວລະບໍ່ກ່ຽວເຂົ້ານະເນາະ? ເອົາເບິ່ງ ໄປຫາທາງເພິ່ນກ່ອນ ຈັກໜ້ອຍໜຶ່ງ. ຕູ້ເອີຍ ເຮັດຫຍັງນັ້ນ ຄືນັ່ງເສົ້າແທ້? ຮະ ມັນໜາວບໍ່? ຮະ ບໍ່ໄດ້ໜາວ. ອ້າຍ ລົມພັດເຢັນຈ້ວຍໆຢູ່. ໂທ ຫາຟືນມາບໍ່ນີ້? ໂອ້ ຈັດຕຽມໄວ້ໜຶ້ງເຂົ້າໜຶ້ງນ້ຳບໍ່? ສຳບາຍດີເດີຕູ້ເດີ. ສຳບາຍດີ. ພັກເບຣກມື້ນີ້ເນາະ. ປ້າ ໃບຫູຈົນລຳບາດນີ້. ຂີ້ມັນຖ່ານໄຟບໍ່ຕິດນັ້ນນະ? ແມ່ນ. ແບກຟືນເດ້ພີ່ນ້ອງເອີຍ ນີ້ ນີ້ລາວຕຽມມາໄວ້ ໜຶ້ງເຂົ້າໜຶ້ງນ້ຳມື້ອື່ນເນາະ. ຕຽມຄວາມພ້ອມເນາະ ມື້ອື່ນເຊົ້າ. ເອີ້ນສາວພອບນະ. ໄປຫາແລ້ວບໍ່ແຂກຄົນນະ? ຮະ? ໄປຫາຄົນແລ້ວ? ຍັງ. ຍັງຢູ່. ຍັງໄປຫາຟືນນະ. ໄປຫາຟືນໄວ້ກ່ອນ. ໄປຫາບອກເດີ. ໜຶ້ງເຂົ້າໜຶ້ງນ້ຳເດີ. ນ້ຳກໍຕັກໃຫ້ ອອກຫັ້ນເດີ. ໜຶ້ງເຂົ້າໜຶ້ງນ້ຳ ເຮັດຢູ່ເຮັດກິນນັ້ນແຫຼະ ໄປຫາຂໍເຫື່ອຂໍແຮງໝູ່ຫັ້ນແຫຼະເດີ. ຊິໄປບອກໃຜ? ບອກຄົນໃນບ້ານນີ້ແຫຼະ. ບອກລູກບອກຫຼານ ບອກບ້ານໃກ້ເຮືອນຄຽງນີ້ແຫຼະເນາະ. ໄດ້ແລ້ວບໍ່ແນວຢາກແນວກິນ? ໄດ້ແລ້ວ. ໄດ້ຫຍັງ? ໝາກເຜັດຊື່ ໆ. ໄດ້ໝາກເຜັດຊື່ໆ ແລ້ວກັນບາດນີ້ ໝູ່ຊິ ພໍແລ້ວ ໝາກເຜັດ ໝາກເຜັດຊື່ໆກໍພໍ. ໝູ່ຊິມາຍໍຊ່ອຍຢູ່ບໍ່ຊັ້ນ ກັບເຂົ້າບໍ່ແຊບນີ້. ເສົາເຮືອນຊິລຸກຢູ່ບໍ່? ຈັກແລ້ວ. ຈັກແລ້ວ. ເອົາ ເລື່ອງກັບເຂົ້າກັບນ້ຳນັ້ນ ເຮົາຈັດແຈງມາໄວ້ໃຫ້ແລ້ວ. ບໍ່ຕ້ອງຫ່ວງ ເຮົາເຄຍໄວ້ໃຫ້ເບິດແລ້ວ ຊຸມນີ້ເດີ. ແມ່ຕູ້ ແລ້ວກໍມີແຕ່ນີ້ແຫຼະ ເບື້ອນກໍໜຶ້ງເຂົ້າໜຶ້ງນ້ຳ ຈຸຟືນຈຸໄຟຫັ້ນແຫຼະ. ບໍ່ຍາກຕົວນີ້ນັ້ນ. ໄປ ມາເບິ່ງພີ້. ໄດ້ແລ້ວ. ເຂົ້ານະ ເຂົ້າມີແລ້ວບໍ່ ເຂົ້ານະ? ຮະ? ມີເຄື່ອງກິນນັ້ນ. ເຄື່ອງກິນນັ້ນມີ ແຕ່ເຂົ້າເດ້ ເຂົ້າໜຶ້ງຫັ້ນນະຕູ້. ມີແລ້ວ. ນີ້ແຫຼະ ໂລ່ງໂຈ້ນເລີຍ. ເອົາ ພໍດີທາງບ່າວຕູນກໍໄດ້ຕຽມອັນນີ້ພີ່ນ້ອງເອີຍ ມີແຕ່ວ່າເອົາໄວ້ໃຫ້ທາງພໍ່ຕູ້. ມາພີ່ຕູ້ ມາພີ້. ນັ້ນແຫຼະ ມາ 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 ນັ່ງຄຽງຂ້າງເຮົານີ້. ນັ່ງໂລດນັ້ນ ນັ່ງລົງພຸ້ນ ພຸ້ນ ພຸ້ນ ໄປພຸ້ນ. ຕະກູຢູ່ພຸ້ນລະ. ເອົາເດີ ມີແຕ່ວ່າ ທາງເຮົາ ໄດ້ລະນັ້ນເນາະຕູ້ເນາະ. ກິນແລ້ວບໍ່ເຂົ້າມື້ນີ້? ເອົາ ມີພໍໄດ້ຕົ້ມເດີ. ໂອເຄ ມີແຕ່ວ່າ ອັນນີ້ເປັນກະຫຼ່ຳເດີຕູ້ເດີ. ເປັນກະຫຼ່ຳ ແລ້ວກະໝາກຫຸ່ງຢູ່ໃນນີ້ເດີ ຢ້ານວ່າຢາກພາກັນຕຳຫັ້ນນະ. ໝາກຫຸ່ງກັບກະຫຼ່ຳປີ ນີ້ແຫຼະ ເຮົາກໍໄດ້ຈັດຕຽມເອົາໄວ້ໃຫ້. ມີແຕ່ວ່າເຮົາຊິເອົາໄວ້ຢູ່ເຮືອນພໍ່ຕູ້ນີ້ແຫຼະ ມັນຈັ່ງເວລາເຮັດຢູ່ເຮັດກິນມັນຈັ່ງງ່າຍຫັ້ນນະ. ເບິ່ງ ຕົວນີ້ຊິເປັນເຄື່ອງຄົວດອກ. ເພື່ອ ອັນນີ້ກໍຊິເປັນຜັກບົ່ວ ຜັກຫອມ ໄວ້ໃສ່ລາບໃສ່ຫຍັງຫັ້ນແຫຼະ. ເຮົາຊື້ໝູເດີ ມາໃຫ້ເດີ ຊື້ໝູພໍໄດ້ມາລາບມາຂົ້ວສູ່ກັນກິນເດີຕູ້ເດີ. ອັນນີ້ຊິເປັນຜັກ ແລ້ວກະ ເອົາ ບໍ່ແລ້ວກະ ບໍ່ແລ້ວແຊ່ນ້ຳໄວ້ເດີຕູ້ເດີ. ອັນນີ້ເປັນຜັກພີ່ນ້ອງເອີຍ ຊຸດເຄື່ອງລາບ ໃບມະກົມມະກູດ ອີ່ຫຍັງຄົບເບິດແຫຼະຢູ່ໃນນີ້. ແລ້ວກະມີໝາກພິກ ກະທຽມ ໝາກນາວ ນ້ຳຕານ ແປ້ງນົວ. ແລ້ວກະປາລ້າ ຢູ່ພີ້ເອີ້ນຫຍັງ? ປາແດກນີ້ ປາແດກ ຮະ? ປາແດກຄືກັນ ປາແດກຄືກັນ ເອີ ປາແດກ ເກືອເດີ ໂອ້ຍ ລົມແທ້ບັດນີ້ ເອັດ ເອັດ ປຶບ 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 ໂອ້ຍ ເລິງລາງ ເລິງລາງຢູ່ພີ່ນ້ອງເອີຍ ລົງແລ້ວ ຮຽບຮ້ອຍ ເອົາ ນີ້ແຫຼະ ມີແຕ່ວ່າໃນຊຸດນີ້ເດີ ໂຕເດີ ເຮົາຈັດຕຽມໄວ້ໃຫ້ເນາະ ລົມກໍລົມແທ້ລົມວ່າ ພີ່ນ້ອງເອີຍ ລົມອີ່ຫຼີໂລ ໂອ້ຍ ຈັ່ງແມ່ນຍາກແທ້ໆ ນີ້ແຫຼະ ເອົາ ມີແຕ່ວ່າໃສ່ຖົງນີ້ໄວ້ເດີ ໂຕເດີ ນີ້ແຫຼະ ບໍ່ອື່ນ ປີ້ງນົວ ນ້ຳຕານ ເກືອ ໝາກພິກ ກະທຽມ ໝາກນາວ ໄວ້ຕຳບັກຫຸ່ງ ປາແດກ ຄົບ ກັບເຂົ້າ ດຽວເຮົາຊິອອກໄປເອົາມາໄວ້ໃຫ້ ຊ່ວງແລງໆ ດຽວເຮົາກັບອອກໄປຊິແກ່ເຂົ້າມາໃຫ້ ເຮົາຈັດຕຽມໄວ້ເບິດແລ້ວລະ ເບິດໄປຫຼາຍເຕີບພີ່ນ້ອງເອີຍ ລ້ານປາຍ ສະເພາະກັບເຂົ້ານີ້ກໍໄດ້ ເອົາ ນີ້ເດີ ໃນຊຸດນີ້ເດີ ມີແຕ່ວ່າເຮົາກໍຊິໄວ້ນີ້ແຫຼະ ເຮືອນປະຕູ ເຮົາຝາກນຳປະຕູນີ້ແຫຼະ ແລ້ວຕູ້ເດີ ໄປຈັດແຈງເບິ່ງເດີ ມີແຕ່ວ່າຍາມແລງໆເນາະ ໄປຫາແຂກຫາຄົນເນາະ ໄດ້ ເຊົ້ານີ້ກໍບອກແລ້ວຫາກວ່າ ມັນຍັງບໍ່ຄູ່ຊະໜ້ອຍ ໂອ້ໂຫ ແຖວຕອນແລງໂມງ 4-5 ໂມງເຮົາໄປໄດ້ ເຂົາເມືອແຕ່ໄຮ່ແຕ່ນາເຂົາຫັ້ນ ໂດຍ ບໍ່ຕູ້ກໍຫາເບິ່ງແລ້ວກະວ່າຈັກຄົນ ໂມງເຊົ້ານີ້ ປະມານນັ້ນເນາະ ໄດ້ຈັກ 10 ປາຍຄົນຫຼື 20 ກໍໄດ້ລະພີ່ນ້ອງ ເພາະວ່າມັນກະ ຢ້ານມັນບໍ່ຂຶ້ນເນາະ ຈັ່ງຊິກັບໄປຕັດໄມ້ອັນນັ້ນ ໄມ້ຂ້າງແມວຢູ່ເທິງ ອໍ ໂຕຂ້າງແມວຢູ່ເທິງຫັ້ນ ເອີ ງາມໆແບບນີ້ລະ ເຮົາຊິເຮັດ ເອີ ພໍໄດ້ລັນເນາະ ຍູ້ຂຶ້ນເທິງເນາະ ຢູ່ເທິງອັນນີ້ ໂດຍ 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 ເອົາ ກໍມີແຕ່ວ່າຈັດຕຽມໄວ້ໃຫ້ ດຽວເຮົາຊິອອກໄປເອົາກັບເຂົ້າກ່ອນເດີ ບັດນີ້ເດີ ດຽວມັນຊິຄ່ຳ ເອົາມາ ບໍ່ຕູນຊິມາໄວ້ໃຫ້ຢູ່ນີ້ແຫຼະ ຍາມເຮັດຢາກເຮັດກິນ ກໍຄືເວົ້າຫັ້ນແຫຼະ ຫາລູກຫາຫຼານຫັ້ນແຫຼະຕູ້ເອີຍ ຫາລູກຫາຫຼານ ຫາຢູ່ນັ້ນແຫຼະ ເອີ ຕອນແລງເນາະ ໄປເວົ້ານຳຄວາມຂໍນຳພໍ່ແມ່ເຂົາຂ້າງແນ່ແລ້ວ ບໍ່ໄດ້ເດ້ຕູ້ເອີຍ ຜູ້ເອື້ອຍນັ້ນຢູ່ໂຮງໝໍພຸ້ນໃດ ບໍ່ ລູກອັນນັ້ນຫັ້ນ ລູກໃຜ? ໄພວັນຫັ້ນ ລູກໄພວັນ ອັນນັ້ນບໍ່ໄດ້ ແລ້ວກໍຫາແຖວນີ້ເດ້ ເອີ ຫາລູກຫຼານແຖວນີ້ ແຖວນີ້ ແມ່ນ ຫາລູກຫາຫຼານເວົ້າເອົາແຖວນີ້ແຫຼະ ຫາເຫື່ອຫາແຮງເພິ່ນພໍໄດ້ມາເຮັດຢູ່ເຮັດກິນ ໜຶ້ງເຂົ້າໜຶ້ງນ້ຳຫັ້ນແຫຼະຕູ້ເອີຍ ໄດ້ ໂດຍ ເຮືອນນີ້ກໍໄດ້ ໄປຂໍ ຫາເຫື່ອຫາແຮງນີ້ເດີ ວ່ານັ້ນນີ້ ຈັດຕຽມໂລດຕູ້ເອີຍ ອັນເລື່ອງແນວຢາກແນວກິນນີ້ ເຮົາຈັດການໄວ້ໃຫ້ ມີແຕ່ວ່າທາງພໍ່ຕູ້ກະ ມາຕອນແລງພຸ້ນແຫຼະ ຈັດເອົາ ຕອນແລງ ໂດຍ ໄດ້ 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 ເອົາ ຈັ່ງໃດເຮົາກໍຝາກເດີຕູ້ເດີ ໂດຍ ໂດຍ ເບິ່ງນຳກັນນີ້ແຫຼະພີ່ນ້ອງເນາະ ພຸ້ນ ເພິ່ນທາໄມ້ແປ້ນລົມສີເຮືອນແລ້ວ ເຫັນບໍ່? ພຸ້ນ ຄັກບໍ່? ຄັກເນາະ ເອີ ອົດເອົາເດີ ເອີ ອົດເອົາ ດຽວຈັກໜ້ອຍກໍໄດ້ນອນກັນອຸ່ນໆແຫຼະ ເອີ ຢ້ານໄດ໋ພີ່ນ້ອງເນາະ ເອີ ໂດຍ ໄປຕະຫຼາດມາຕະຫຼາດ ເອົາ ນີ້ກະແມ່ນບໍ່ຕູນຈັດຕຽມໄວ້ໃຫ້ ດຽວບໍ່ຕູນຊິສະຫຼຸບໃຫ້ວ່າຊື້ເບິດເທົ່າໃດ ເພາະວ່າຍັງເຫຼືອໝູເດ້ ເອົາໝູກັບໄກ່ນີ້ແຫຼະ ພໍໄດ້ມາໃຫ້ເພິ່ນຕົ້ມເພິ່ນແກງ ພ້ອມກັບລາບໝູລາບຫຍັງຫັ້ນແຫຼະ ແລ້ວແຕ່ເພິ່ນຊິເຮັດດອກ ເພິ່ນຊິຂົ້ວເອົາບໍ່ ຫຼືວ່າຈັ່ງໃດກະໄດ້ເບິດພີ່ນ້ອງເນາະ ດຽວບໍ່ຕູນອອກໄປເອົາໝູກ່ອນ ດຽວຈະໄດ້ສະຫຼຸບຍອດຫາທັງເບິດ ຮະ ອັນໃດເຕາະ ຮະ ໃຫ້ບຸນຫຼາຍ ໆ ເອີ ເປັນເງິນທາງພໍ່ອຳພອນກັບແມ່ຕິກຫັ້ນແຫຼະ ຜູ້ໃຫຍ່ເພິ່ນແຫຼະ ໂດຍ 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 ເອົາ ພີ່ນ້ອງເອີຍເນາະ ກະເບິ່ງນຳກັນອີກຮອບໜຶ່ງ ແນ່ ເອີ ຄືນີ້ນີ້ ເອີ ຄືບໍ່? ຄືບາດນີ້ ຄັກລະ ຄັກລະ ໂອ້ ຊິໄດ້ບໍ່ ໄດ້ສ່ຳນີ້ຄັນ ມາ ມາໄປຍັງໄມ້ຍັງບໍ່ ສີໄມ້ຄືເກົ່າ. ເອີ ເອີ ລາວຈົ່ມວ່າແຕ່ວ່າຊິຜ່ານບໍ່ຕິ. ເອີ ຜ່ານຢູ່ບໍ່ລາວວ່າ. ຄັກລະ ຄັກລະ. ຍັງຈົ່ມຢູ່ໜູ ຜ່ານຢູ່ບໍ່? ບອກໄປນັ້ນບໍ່ຜ່ານນະຕິ. ບໍ່ເປັນຫຍັງດອກ ເກັບນຳຫຼັງນີ້ແຫຼະ ມີເວລາຢູ່. ໄດ້ຢູ່ ໄດ້ຢູ່. ເອົາລົງ ເອົາລົງ. ຄວ່ຳລົງ. ເອີ ມັນຕ້ອງຄວ່ຳ ເພາະວ່າໄມ້ມັນຫງາຍຢູ່ແລ້ວ. ນີ້ແມ່ນເຂົາເວົ້າແລ້ວ ລາວຖອກສີລົງເລີຍ. ຫື? ສີໃນຖັງ ແລ້ວລາວບໍ່ໄດ້ຕີຕົວໃນຖັງ. ລືມບໍ່ຈັກ. ມັນແຍກນ້ຳຢາກໍໄດ້ ມັນທາແລ້ວມັນອັນເລີຍ. ເອີ. ມັນເປັນນ້ຳຢາເປັນເຫຼືອມໆ ສັງເກດຢູ່ຕ່າງໆ. ສອງຫ້ອງ. ແມ່ນ ພໍດີງາມ ນອນຄົນດຽວ. ແມ່ນ. ໃຫຍ່ເຕີບເດ້. ແມ່ນຊິວ່າແຕ່ນ້ອຍ ບັດເອົາຂຶ້ນແລ້ວເຖິງເດີ ຕຶງໆຢູ່ເດ້ນີ້ນະ. ຫ້ອງ 4 ແມັດ ຄືວ່າ 4 ຄູນ ໃສ່ 4 ຄູນ 6 ເນາະ ຕົວເຮືອນ. ໂດຍ. ໃຫຍ່ ຄັນຢູ່ ຄັນຖຽງນານີ້ເດືອນລະເປັນສິບ. ໂອ້ຍ. ອັນນີ້ເຮືອນຢູ່ໄດ້ຫຼາຍ. ຂອງນັກແທ້ມາແຕ່ໃນໂລກແລ້ວແຫຼະ. ອັນໃດນັ້ນ ອັນໃດນັກແທ້ມາແຕ່ໃນໂລກ? ນີ້ແຫຼະ. ຂອງ ເອີ ຂອງແທ້ເລີຍແມ່ນບໍ່? ແມ່ນແລ້ວ ແຕ່ມັນຍໍຂຶ້ນຢູ່ນີ້. ເອີ ແນວມັນແຫຼະເນາະ. ຄົນຫຼາຍ. ຍາກດອກ ຊ່ອຍໆກັນ. ຍາກແຕ່ຫາບ ຍາກແຕ່ດຶງ. ເອີ ແນວມັນແຫຼະ. ຄົນໜ້ອຍບໍ່ຊ້ຳ ຄົນຫຼາຍແມ່ຊິເບົາໆ. ຜູ້ເຮັດນີ້ແຫຼະ ຜູ້ນັ່ງກໍນັ່ງ ຜູ້ເຮັດກໍເຮັດ. ທີ່ເພິ່ນທີ່ໂຕຫັ້ນແຫຼະ ຊ່ອຍໆກັນນັ້ນແຫຼະ. ຢູ່ໃສກໍຄືກັນ. ກຳລຳອີກຊ່ຳນີ້ແຫຼະ ຍັງບໍ່ໄດ້ຢູ່ນີ້ ສີເບິດຄຸນນະພາບເທົ່ານັ້ນແຫຼະ. ມັນຂຶ້ນເທິງຈັ່ງ ມັນເຂົາຈັບເປື້ອນໄຟອີກຮອບໜຶ່ງ. ດຽວຄ່ອຍເກັບອີກຮອບໜຶ່ງເນາະ. ແມ່ນ. ໂອເຄຊັ້ນພີ່ນ້ອງເອີຍ ມີແຕ່ວ່າທາງເຮົາຊິອອກໄປເອົາອັນກັບເຂົ້າກ່ອນເດີ ບັດນີ້ເດີ ດຽວມັນຊິຄ່ຳຊິມືດເດີ. ໂອເຄ ຢູ່ດີມີແຮງເອີຍ ເອົາ ທາສີເດີ ສະບາຍດີອ້າຍ ສະບາຍດີ. ໄປພີ່ນ້ອງເອີຍ ທາງບ່າວຕູນກໍຊິໄດ້ອອກໄປຊື້ກັບເຂົ້າກັບນ້ຳກ່ອນ. ແຕ່ບ່າວຕູນຈັດແຈງໄວ້ແລ້ວລະ ກໍເຂົ້າມາບໍ່ໄດ້ຊື່ໆ ມີແຕ່ວ່າອອກໄປແຫຼະ ຊິອັນນັ້ນ ຊິອອກໄປແກ່ເຂົ້າມາເນາະ. ກະສອບຫຍັງຕູ້ນັ້ນ? ກະສອບຫຍັງນະ? ອາຫານຕອນ ເອີ ອາຫານເຮົາຫັ້ນບໍ່? ເອີ ເຈົ້າຢ່າໄປມັດຄັກເລີຍເດີ ອັນຜັກຫຍ້າເດີ ດຽວມັນຊິແຫ່ວເດີ. ເອົາໄປຕັ້ງໄວ້ໂລດ ເຈົ້າບໍ່ມັດຊັ້ນກະຢ່າ ດຽວມັນຊິແຫ່ວ. ແວ່ນຫ່ຽວ. ເອີ ຕາດັງຢູ່. ໄປ ຂອບຄຸນຫຼາຍໆ ຢູ່ດີມີແຮງພີ່ນ້ອງ ເຈີກັນຄລິບໜ້າ ສະບາຍດີເດີ.